ສະບາຍດີຍາມເຊົ້າທຸກຄົນ, ພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຢູ່ກິນຖິ່ນລາວ. ມື້ນີ້ມາເລາະສວນແຕ່ເຊົ້າ, ມື້ນີ້ 7 ໂມງເຊົ້າ, ແດດກຳລັງອອກພຸ້ນ, ຕາເວັນກຳລັງອອກ. ວາງລະບົບນ້ຳທຸກຄົນເອີຍ, ຄ້ານຫົດລະບໍ່ໄຫວ, ດຶງທໍ່ຫົດກໍບໍ່ໄຫວ, ວາງລະບົບນ້ຳ ແລ່ນສະປຣິງເກີ. ດຽວຈັກໜ້ອຍເຮົາຊິເປີດຫົດໃຫ້ເບິ່ງເນາະ. ວາງກໍບໍ່ທັນໝົດສ່ຳດອກເນາະ, ວາງເຄິ່ງໜຶ່ງ ຍັງເຄິ່ງໜຶ່ງເນາະ. ໂອ້ ໝົດ ບໍ່ແມ່ນງ່າຍ, ແພງທໍ່ນະເດ້ເນາະ. ລະບົບນ້ຳເຮົາກະເນາະ, ໂຕນີ້ກະດູດຈາກໄດ ໄດຈຸ່ມ ໄດຂະໜາດ 2 ແຮງ 25 ກິໂລໄດນີ້ ແລ້ວກໍຕໍ່ນ້ຳກັບ. ໂຕນີ້ເປັນວາວນ້ຳກັບທຸກຄົນເອີຍ, ວາວນ້ຳກັບ ເພາະວ່າໄດມັນແຮງໂພດເນາະ, ໄດແຮງໂພດ ແລ້ວຫົວສະປຣິງເກີເຮົານ້ອຍ, ເຮົາຕ້ອງໄດ້ຕິດຕັ້ງວາວນ້ຳກັບເພື່ອປະຢັດນ້ຳເນາະ. ເຮົາມັກຄ່ອຍມັກແຮງ ເຮົາກະປັບເອົາຢູ່ນີ້ເນາະ. ເດ້ ສະຫຼັດກຳລັງຂຶ້ນເນາະ, ລົງໄດ້ 3-4 ວັນແລ້ວ. ສະຫຼັດນີ້ກະຕັດໄປງວດທີ່ແລ້ວ ແລ້ວກະລົງໃໝ່. ເດ້ ຍັງບໍ່ທັນຂຽວປານໃດທຸກຄົນນະ, ຍັງເປັນເບ້ຍນ້ອຍຢູ່ເນາະ. ແດດກຳລັງອອກ, ຜັກບົ່ວ ຜັກສະຫຼັດ, ລົງສະຫຼັດ ລົງຜັກບົ່ວ ບັກຫຼາຍ. ຫາກະແລ່ນສະປຣິງເກີ ແລ່ນນ້ຳແລ້ວ, ວາງລະບົບສະປຣິງເກີ. ໄປ ເຮົາໄປຫົດສວນນຳ. ໄດມາພັກໃສ່ອ່າງນີ້ທຸກຄົນເອີຍ, ນ້ຳລະບໍ່ພໍ, ໄດຈາກອັນນ້ຳສ້າງເນາະ ຂຶ້ນມາພັກໃສ່ນີ້ ເພາະວ່ານ້ຳສ້າງຫັ້ນມັນອອກບໍ່ບໍ່ທັນເນາະ. ເຮົາໄດຂຶ້ນມາພັກຢູ່ນີ້ ເຮົາກໍປະໃຫ້ນ້ຳອອກບໍ່ ແລ້ວເຮົາຈັ່ງໄດຂຶ້ນມາໃສ່ອີກຫັ້ນນະເນາະ. ໄດມາພັກໃສ່ນີ້ ວ່າຊິກໍ່ຂຶ້ນອີກສອງກ້ອນນີ້ມັນນ້ອຍໂພດນີ້ເນາະ. ນ້ຳນີ້ປະມານ 2 ແມັດກ້ອນນີ້ ຊິກໍ່ຂຶ້ນອີກສອງກ້ອນໃຫ້ມັນ ດິນບລັອກໃຫ້ມັນໄດ້ຢູ່ປະມານ 3-4 ແມັດກ້ອນນ້ຳເນາະ, ແລ່ນແຍກໄປແຕ່ລະຈຸດ. ທໍ່ເມນບ່າວແສງເຮັດເປັນທໍ່ 40 ເນາະ, 40 ແລ້ວມາແຍກອັນ 20 40 ແຍກ 20 ເອີ ບໍ່ແມ່ນເນາະ 40 ແຍກ 18 ນີ້ທຸກຄົນ. ຕິດຕັ້ງວາວໃສ່ແຕ່ລະຈຸດ ແຕ່ລະຈຸດແຍກ 18. ຜູ້ໃດຊິແຍກ 20 ກໍໄດ້ ເພາະວ່າບ່າວແສງບໍ່ຢາກແຍກຫຼາຍເທື່ອ. ຄັນແຍກ 20 ເຮົາຊິໄປໃສ່ທໍ່ 18 ອີກ ຫຼືວ່າຊິໃສ່ 20 ເລີຍ ເພິ່ນວ່າແພງຂຶ້ນຕື່ມທໍ່ເນາະ. ບັນຍາກາດມື້ນີ້ກໍບໍ່ໜາວປານໃດ, ລົງສະຫຼັດແລ້ວລະເນາະ, ຍັງປັ້ນໜານໄວ້ຢູ່ພຸ້ນ, ປັ້ນໜານໄວ້ ກຽມລົງອັນຜັກບົ້ງກັບຜັກອັນຫອມປ້ອມ ແລ້ວກະຜັກອັນບົ້ງ ຜັກບົ້ງ ຜັກຫອມປ້ອມ ແລ້ວກະຜັກອັນຫົມເນາະ. ຜັກບົ່ວໃສ່ສະປຣິງເກີແລ້ວ ບໍ່ໄຫວທຸກຄົນເອີຍ, ຫົດສວນເມື່ອຍໂພດ. ໃຊ້ລະບົບນ້ຳເອົາບັດນີ້ນະ. ໂຕນີ້ເປັນໂຊນຜັກສະຫຼັດ, ນານພຸ້ນກໍຜັກບົ້ງ, ປູກຫຼາຍແນວສະຫຼັບກັນ. ຜັກຫອມປ້ອມທຸກຄົນ ໂຕນີ້. ຊ່ວງນີ້ກໍຜັກຖືກ, ຊ່ວງນີ້ກໍມັນອາກາດດີທຸກຄົນໃນຊ່ວງນີ້ນະເນາະ, ອາກາດຮ້ອນ ອາກາດດີ ຜັກກະປູກງ່າຍເນາະ. ບາງຄົນກໍປູກຢູ່ຫົວໄຮ່ປາຍນາ, ບາງຄົນກໍປູກຢູ່ເຮືອນສວນຄົວເລັກໆນ້ອຍໆ, ເຂົາເຈົ້າກໍບໍ່ໄດ້ຄ່ອຍຊື້ກິນ. ງານກໍບໍ່ຄ່ອຍມີຊ່ວງນີ້ເນາະ, ງານແກ້ວ ງານດອງ ງານຜູກຂໍ້ຕໍ່ແຂນພຸ້ນແຫຼະ. ເລີ່ມເຂົ້າອັນນ່າສົງການພຸ້ນແຫຼະເນາະ, ເດືອນ 4 ຊິເຂົ້າເດືອນ 5 ພຸ້ນແຫຼະ. ສົງການ ໃກ້ເດືອນ 4 ຂຶ້ນເມືອກໍຊິເລີ່ມແພງແລ້ວ ຜັກນະ ຂຶ້ນລາຄາແລ້ວ. ແຕ່ວ່າຢູ່ສວນເຮົາປູກໝົດປີເດີທຸກຄົນເດີເນາະ, ຍາມຝົນກໍປູກ ຍາມແລ້ງກໍປູກ, ແຕ່ວ່າເຂົາເຈົ້າຈະເຮັດຍາມຝົນບໍ່ໄດ້ເນາະ, ຮອດເດືອນ 5 ຮອດເດືອນ 6 ເດືອນ 7 ແລ້ວເຂົາເຈົ້າກໍຢຸດເນາະ. ສວນຂອງເຮົາລະແມ່ນໝົດປີທຸກຄົນເອີຍ, ຍາມຝົນເຮົາກໍປູກ ເພາະວ່າມັນເປັນດິນລ້ວນປົນດິນຊາຍເນາະ, ມັນສະບາຍ ມັນບໍ່ກັກນ້ຳເນາະ. ດຽວນີ້ກໍຊິຂະຫຍາຍອັນຜັກ ຊິຂະຫຍາຍຜັກຂາວນີ້ ປີຊິມານີ້ຝົນນີ້ ຂະຫຍາຍຜັກຫອມລາບເນາະ, ຍາມຝົນ ຜັກບົວລະພາຕື່ມ. ໄປຫົດສວນນຳກັນບັດນີ້. ມາ ຜັກບາດນີ້ ໄດ້ອັນ ຍິ້ວບົວແລ້ວທຸກຄົນເອີຍ ບາດນີ້ບໍ່ໄດ້ດຶງສາຍຢາງແລ້ວ. ຕົວນີ້ເປັນນ້ຳກັບ ໝູນກັບ ເພາະວ່າປະຢັດນ້ຳເນາະ ໄດເພິ່ນໄດແຮງ ເຮົາໄດ້ອັນນ່າ ປັບນ້ຳກັບ ກັບໄປກັບມາເນາະ ເພາະວ່າວາວເຮົາຢູ່ຫັ້ນ ວາວເນາະ ເຮົາຟ້ອນເອົາເນາະ ມັກຄ່ອຍມັກແຮງ ປະມານນີ້ທຸກຄົນ. ໂອ້ ຄັກບາດນີ້ ຫົດສວນຍາມເຊົ້າໆ ໃສ່ສະປຣິງເກີແລ້ວບາດນີ້ເນາະ. ຄ່ອຍເປີດແຕ່ລະວາວ ພຸ້ນກະຈັກໜ້ອຍກະຊິໄປເປີດອີກວາວໜຶ່ງ ຫົດມະເຂືອເນາະທຸກຄົນເນາະ. ຍັງບໍ່ໄດ້ແລ່ນໝົດເດີນີ້ເດີເນາະ ທໍ່ແພງໂພດ ໝົດຢູ່ 5 ລ້ານປາຍແລ້ວ ແລ່ນສະປຣິງເກີນີ້ເນາະ ທັງໄດ ທັງທໍ່ ທັງອັນນັ້ນ. ເບິ່ງ ຄ່ອຍຂາຍຜັກຂາຍຫຍັງໄປ ຄ່ອຍທອນເງິນຂາຍຜັກ ແລ້ວຊິແລ່ນຕື່ມໃຫ້ມັນທົ່ວສວນນີ້ແຫຼະທຸກຄົນ. ນ້ຳກັບໄດແຮງເຕີບໄດ໋ນີ້ ຂະໜາດອັນເປີດອັນສະປຣິງເກີ 10 ປາຍຫົວແລ້ວໄດ໋ ຍັງສ່ຳນີ້ໄດ໋ນີ້ ໄດເນາະ ໄດ 20 ປາຍໂລ 25 ໂລ ໄດຈຸ່ມເນາະ ທໍ່ 40 ທໍ່ເມນ. ການຍາມເຊົ້າຫົດສວນຜັກ ໄດເຕີບ ໄດ້ສະປຣິງເກີແລ້ວ ບໍ່ໄດ້ລຳບາກດຶງທໍ່ແລ້ວບາດນີ້ນະ ເຮັດສະບາຍໃສ່ຕົວເອງບາດນີ້ທຸກຄົນເອີຍເນາະ. ປູກຫຼາຍຈຳເປັນເນາະທຸກຄົນເນາະ ເຮົາຊິໄປອັນນ່າ ຫິ້ວບົວ ເຮົາຊິໄປອັນຂຸດຈົກ ໂອ້ ບໍ່ໄຫວ ເຮັດສວນທຸກມື້ນີ້ຕ້ອງໃຫ້ມັນທັນສະໄໝແດ່ຈັກໜ້ອຍເນາະ ປັບຕາມສະພາບເນາະ. ແຕ່ເກົ່າແມ່ນແທ້ເນາະ ແຕ່ເກົ່າເຮົາເອົາຈົກຂຸດ ເຮົາເອົາບົວຫົດ ດຽວນີ້ມັນທັນສະໄໝແລ້ວເນາະທຸກຄົນເນາະ ເຮົາກໍຕ້ອງໄດ້ປັບໄປ ເພື່ອຫຍັງ ເພື່ອເຮົາປະຢັດເວລາໄປເຮັດແນວອື່ນເນາະ ໄປລາໄປການ ໄປວຽກສ່ວນຕົວເນາະທຸກຄົນ. ຍາມເຊົ້າ ເອົາສ່ຳນີ້ກ່ອນເນາະ ຫົດຜັກຍາມເຊົ້າ ມາພົບພໍ້ກັນເນາະ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຊ່ອງຢູ່ກິນຖິ່ນລາວແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີທຸກຄົນ ແລ້ວພົບພໍ້ກັນໃໝ່ໃນຄລິບຕໍ່ໄປ.